ວິທີສິດສອນໂດຍໃຊ້ກໍລະນີຕົວຢ່າງ ຄືຂະບວນການທີ່ຜູ້ສອນໃຊ້ໃນການຊ່ວຍໃຫ້ຜູ້ຮຽນເກີດການຮຽນຮູ້ຕາມຈຸດປະສົງທີ່ກຳນົດຂຶ້ນມາ, ໂດຍໃຫ້ຜູ້ຮຽນສຶກສາເລື່ອງທີ່ກຳນົດຂຶ້ນມາຈາກຄວາມເປັນຈິງ ແລະ ຕອບປະເດັນຄຳຖາມທີ່ກ່ຽວຂ້ອງກັບເລື່ອງນັ້ນ, ແລ້ວນຳເອົາຄຳຕອບ ແລະ ເຫດຜົນທີ່ມາຂອງຄຳຕອບນັ້ນ ມາໃຊ້ເປັນຂໍ້ມູນໃນການອະທິບາຍ ເພື່ອໃຫ້ຜູ້ຮຽນເກີດການຮຽນຮູ້ຕາມຈຸດປະສົງ. ຈຸດປະສົງຂອງການສອນທີ່ໃຊ້ກໍລະນີຕົວຢ່າງ. ໜຶ່ງ, ຊ່ວຍໃຫ້ຜູ້ຮຽນຝຶກຝົນກັບການປະເຊີນບັນຫາ ແລະ ແກ້ໄຂບັນຫາ. ສອງ, ເປັນວິທີການທີ່ເປີດໂອກາດໃຫ້ຜູ້ຮຽນຄິດວິເຄາະ ແລະ ຮຽນຮູ້ຄວາມຄິດຂອງຄົນອື່ນ. ສາມ, ຊ່ວຍໃຫ້ຜູ້ຮຽນມີຄວາມຄິດທີ່ກວ້າງຂວາງ. ອົງປະກອບຂອງການສອນໂດຍໃຊ້ກໍລະນີຕົວຢ່າງມີ: ໜຶ່ງ, ມີຜູ້ສອນ ແລະ ມີຜູ້ຮຽນ. ສອງ, ມີກໍລະນີເລື່ອງທີ່ຄ້າຍຄືກັບເຫດການຈິງ. ສາມ, ມີປະເດັນຄຳຖາມໃຫ້ຄິດພິຈາລະນາຫາຄຳຕອບ. ສີ່, ມີຄຳຕອບທີ່ຫຼາຍ, ຄຳຕອບບໍ່ຖືກ, ບໍ່ມີຜິດຢ່າງຊັດເຈນ. ຫ້າ, ມີການອະທິບາຍກ່ຽວກັບສະພາບການ, ບັນຫາ, ມຸມມອງ, ວິທີການແກ້ໄຂບັນຫາຂອງຜູ້ຮຽນ ແລະ ສະຫຼຸບການຮຽນຮູ້ທີ່ໄດ້ຮັບ. ຂັ້ນຕອນຂອງການສອນ. ໜຶ່ງ, ຜູ້ສອນນຳສະເໜີຫົວຂໍ້ ແລະ ເລົ່າປາກົດການ ຫຼື ເຫດການໃດໜຶ່ງໃຫ້ນັກຮຽນຟັງ, ພ້ອມກັບຕັ້ງປະເດັນຄຳຖາມເພື່ອໃຫ້ນັກຮຽນຄິດຫາຄຳຕອບ. ສອງ, ຜູ້ຮຽນສຶກສາກໍລະນີຕົວຢ່າງ. ຜູ້ສອນຄວນແບ່ງກຸ່ມຍ່ອຍໃນການສຶກສາກໍລະນີຕົວຢ່າງ, ບໍ່ໃຫ້ຜູ້ຮຽນຕອບປະເດັນຄຳຖາມຢ່າງທັນທີ. ສາມ, ຜູ້ຮຽນອະທິບາຍປະເດັນຄຳຖາມເພື່ອຫາຄຳຕອບ. ຜູ້ຮຽນແຕ່ລະຄົນຄວນມີຄຳຕອບຂອງຕົນເອງກຽມໄວ້ກ່ອນ, ແລ້ວຈຶ່ງລວມກັນອະທິບາຍເປັນກຸ່ມ ແລະ ຂຶ້ນນຳສະເໜີຄຳຕອບລະຫວ່າງກຸ່ມ. ສີ່, ໃຫ້ຜູ້ຮຽນອະທິບາຍຄຳຕອບ ໂດຍໃຫ້ຕົວແທນແຕ່ລະກຸ່ມລຸກຂຶ້ນອະທິບາຍຄຳຕອບທີ່ຕົນເອງໄດ້ຄົ້ນຄວ້າມາ. ຫ້າ, ຜູ້ສອນອະທິບາຍ ແລະ ສະຫຼຸບຜົນການຮຽນຮູ້ທີ່ໄດ້ຮັບຈາກການຕັ້ງຄຳຖາມໃຫ້ຊັດເຈນ ແລະ ຈະແຈ້ງ. ການປະເມີນຜົນການຮຽນຮູ້ຂອງຜູ້ຮຽນ ແມ່ນຜູ້ສອນຈະພິຈາລະນາຈາກຄວາມສົນໃຈຂອງນັກຮຽນຕໍ່ກັບບົດຮຽນທີ່ຮຽນມາ ແລະ ການສົນທະນາຖາມຕອບຕໍ່ບົດຮຽນ ແລະ ຈາກຄວາມຖືກຕ້ອງໃນການຕອບຄຳຖາມ.